ເບິ່ງແດ່ເດັກນ້ອຍ. ໂອ້ ລູກຫຼານເຂົາເຮັດຫຍັງນີ້? ປາໂທ້ ມື້ນີ້ມີເດັກຫຼາຍ ມີສະມາຊິກຫຼາຍພີ່ນ້ອງ. ປາໂທ້ ຫຼາຍຄົນເວີຍ ຫຼາຍໆ ສະມາຊິກນີ້. ເຖິງເວລາແລ້ວ ເຖິງເວລາແລ້ວ. ສາລີ ສີລາ ສາລີ ບ້ານຫ້ວຍ. ເຖິງເວລາແລ້ວ ເບິ່ງເດີ ເດັກນ້ອຍນີ້ ເຂົາເຈົ້າເຮັດຫຍັງນີ້ພີ່ນ້ອງ ຮູ້ຈັກຢູ່ບໍ່ນີ້? ລ້ຽງບາດ ລ້ຽງບາດ ລູກຫຼານນີ້ ລ້ຽງບາດ. ນີ້ກຳລັງພີ່ນ້ອງ ກຳລັງປູໃບໄມ້ ປູຖົງຢາງເນາະ. ເດ້ ໝູເດ້ ໝູແຫຼະ ຊິຢາຍຊີ້ນເດ້ ຢາຍຊີ້ນຢູ່ຫໍ ຮີດຄອງປະເພນີຂອງຄົນລາວເຮົາ ມີແນວນີ້ເນາະພີ່ນ້ອງ. ຫຼັງຈາກວ່າມີການລ້ຽງຫໍ ລ້ຽງຂຶ້ນຫຼືລ້ຽງລົງ ກໍມີການປູໃບໄມ້ໃບຕອງພີ່ນ້ອງ ຫຼືວ່າມາຖ້າເອົາພູດຊີ້ນ ປັນກັນຜູ້ລະເລັກລະນ້ອຍກໍປັນກັນພີ່ນ້ອງ ຄວາມສະໝານສາມັກຄີ. ຈັກໜ້ອຍຖ້າເບິ່ງເດີ ຖ້າເບິ່ງນຳພີ່ນ້ອງເດີ. ມື້ນີ້ຊິພາເບິ່ງພີ່ນ້ອງ ຄົນຫຼາຍຫຼາຍນີ້ ຫຼາຍກໍເປັນສະມາຊິກເນາະ. ນີ້ເຫັນບໍ່ ລູກຫຼານຫຼາຍ ມາປູໃບໄມ້ໃບຕອງ ໂພນແຊວແຊວຢູ່ທາງນີ້. ມານີ້ກໍພວກເຮັດຢູ່ເຮັດກິນ ກຳລັງເຮັດຢູ່ເຮັດກິນນີ້ ທາງນີ້ກໍດີ. ບໍ່ໄດ້ມີແຕ່ເທົ່ານັ້ນ ຢູ່ຕາລ່າງອີກ ຢູ່ຕາລ່າງທາງນັ້ນອີກ ຄົນຫຼາຍມື້ນີ້ພີ່ນ້ອງ. ຢູ່ທາງເທິງພຸ້ນອີກ ພຸ້ນ ທາງເທິງບ້ານເທິງເຮືອນພຸ້ນກໍປານນັ້ນ ໂພດ ໂພດ ຫຼາຍຂະໜາດ.